ສະບາຍດີລູກຄ້າ, ມື້ນີ້ມີເຄື່ອງເຂົ້າໃໝ່ຈະມາຣີວິວໃຫ້ລູກຄ້າເບິ່ງເດີ. ຈະມີໂຕຕາຕິໂກ້ ມີໂຕ K2 ແລ້ວກໍມີ M4 ໃສ່ວາວປັບນອກ. ໂຕນີ້ຈະເປັນໂຕຕາຕິໂກ້ເດີ ໂຕນີ້ນະ. ຕາຕິໂກ້ອອກໃໝ່ລ່າສຸດປີ 2026. ແຕ່ວ່າກະບອກນີ້ຈະໃສ່ເປັນລາວສັ້ນ ເປັນລາວ 40 ເຊັນ. ປົກກະຕິໂຕທີ່ເຮົາມາຣີວິວມັນຈະເປັນໂຕລາວ 50 ແຕ່ວ່າໂຕນີ້ເປັນລາວ 40 ເຊັນເດ້. ໂຕນີ້ຈະໃສ່ເປັນຖັງ ຖັງຈະເປັນຖັງຄາບອນ ຖັງຄາບອນ 0.5 ລິດນະ ເປັນໂຕໃຫຍ່ສຸດ ແລ້ວກະພິເສດເປັນໂຕແລັບນີ້ເປັນໃສ່ແລັບ 24 ແຫວນໃຫ້ ແລັບ 24 ແຫວນໃຫ້. ແລ້ວກະໂຕກ້ອງຫັ້ນຈະໃສ່ເປັນກ້ອງ BSA ໃຫ້ ກ້ອງ BSA ກ້ອງທີ່ມີໄມ້ຈັບຢູ່ໃນ. ແມ່ນ ໂຕນີ້ເປັນປືນທີ່ມີອັນນ່າ ມີແມັກໃສ່ລູກເດີ ໂຕນີ້ນະ ແມັກໃສ່ໄດ້ 11 ລູກ. ສ່ວນໂຕລາວຫັ້ນຈະເປັນລາວເຫຼັກ ລາວ ZM8 ນະ ລາວຍາວ 40 ເຊັນ. ໂຕລາວນີ້ມີຮັບປະກັນໃຫ້ລູກຄ້າ 6 ເດືອນ ເປັນລາວເຫຼັກ ລາວເບີ 2 ນະ ຍິງລູກເບີ 2. ເກັບສຽງຫັ້ນເປັນຂອງເກັກເຕັກ ເກັກເຕັກ. ໂຕນີ້ເປັນໂຕເບົາ ໂຕໜັກເຂົາກໍມີຄືກັນ. ເກັບສຽງເກັກເຕັກໂຕເບົາ. ໂຕນີ້ຈະໃສ່ເປັນຖັງຄາບອນ ແລ້ວກໍກ້ອງ BSA ກັບໂຕແລັບ 24 ແຫວນ ແລ້ວກໍເປັນລາວ ໃສ່ເປັນລາວ 40 ເຊັນ. ທາງທ້າຍນີ້ສາມາດພັບໄດ້ດຶງໄດ້ເດ້. ເກັບສຽງໂຕນີ້ຫັນເຂົ້າອອກໄດ້. ໂຕທີສອງມັນຈະເປັນໂຕ K2. K2 ອອກໃໝ່ລ່າສຸດເລີຍ. ເຄື່ອງນີ້ພໍ່ຄ້າສາມາດເກັບເງິນປາຍທາງໃຫ້ລູກຄ້າເດີ ລູກຄ້າຕ່າງແຂວງ ເກັບປາຍທາງໃຫ້ລູກຄ້າ. ໂຕນີ້ຈະເປັນໂຕ K2 ໂຕຖັງລົມ ໂຕນີ້ຈະໃສ່ເປັນຖັງອາລູ ຖັງອາລູເປັນຖັງເຫຼັກເດ້ ຖັງອາລູ 0.42 0.4 ລິດນະ. ສ່ວນໂຕວາວຫັ້ນຈະໃສ່ເປັນວາວ Z1000 ວາວ Z1000 ແລ້ວກໍແລັບເປັນແລັບ 24 ແຫວນ ແລັບ 24 ແຫວນ. ກະບອກນີ້ກ້ອງຈະໃສ່ເປັນກ້ອງມາໂຄ ກ້ອງມາໂຄເດີ ກ້ອງທີ່ມີໄຟໃນເລນ ກ້ອງມາໂຄ. ແລ້ວກໍໂຕລາວເຮົາຈະໃສ່ເປັນລາວ TK ຮົງກົງ. ໂຕລາວນີ້ຍາວ 50 ເຊັນ ກະບອກນີ້ໃສ່ເປັນລາວ 50 ໃຫ້ລະ. ໂຕນີ້ເປັນລາວ 50 ເຊັນ. ໂຕລາວນີ້ເປັນລາວເບີ 2 ເດີ ລາວມີຮັບປະກັນໃຫ້ລູກຄ້າ 6 ເດືອນ ເປັນລາວເຫຼັກເດ້. ຖ້າວ່າລູກຄ້າຢາກປ່ຽນໂຕນີ້ເປັນລາວ 40 ເຊັນກໍໄດ້ຄືກັນ ລາຄາດຽວກັນ. ໂຕນີ້ຈະເປັນໂຕໄກເຫຼືອງ. ຖ້າວ່າລູກຄ້າຢາກໄດ້ໂຕ ບໍ່ມັກໂຕໄກເຫຼືອງແບບນີ້ ຊິປ່ຽນເປັນໄກສີດຳໂຕນີ້. ໂຕ K2 ນີ້ກໍຈະມີແມັກໃສ່ລູກ ໃສ່ໄດ້ 11 ລູກຄືກັນ. K2 ວາວ K2 ວາວ Z1000 ແລັບ 24 ແຫວນ ຖັງເປັນຖັງອາລູ ແລ້ວກໍສ່ວນໂຕລາວເປັນລາວ TK ຮົງກົງ ກ້ອງເປັນກ້ອງມາໂຄ ກ້ອງມາໂຄ. ເຄື່ອງນີ້ມີເກັບປາຍທາງໃຫ້ລູກຄ້າເດີ ແລ້ວກໍໂຕລາວມີຮັບປະກັນໃຫ້ລູກຄ້າພ້ອມ. ໂຕນີ້ທາງທ້າຍນີ້ກໍສາມາດພັບໄດ້ດຶງໄດ້ຄືກັນ ຄືກັບໂຕຕາຕິໂກ້ເລີຍ. ໂຕທີສາມນີ້ຈະເປັນໂຕ MC ໂຕນີ້ຈະໃສ່ເປັນວາວປັບນອກນະ ໂຕນີ້ນະ MC ເຂົາເອີ້ນວ່າ M4 ແຫຼະ MC M4 ກໍຄືກັນນັ້ນແຫຼະ. ບາງຄົນ ບາງເມືອງບາງແຂວງເຂົາເຈົ້າຈະເອີ້ນວ່າໂຕນີ້ວ່າ FX ນີ້ FX ກໍໄດ້ຄືກັນ. ໂຕນີ້ກໍເປັນເຄື່ອງທີ່ເຂົາເຈົ້າອັບເກຣດອອກໃໝ່ລ່າສຸດປີ 2026 ເພາະວ່າໂຕ MC ນີ້ໂຕອອກໃໝ່ລ່າສຸດ ອັນ 2026 ນີ້ເຂົາເຈົ້າເຮັດໂຕເຂັມຍູ້ລູກປືນນີ້ມັນເປັນໂຕໃຫຍ່ ມັນຈະບໍ່ຄືໂຕນ້ອຍ ມັນຈະບໍ່ຄື MC ຕາຕິໂກກັບໂຕ K2. ກະບອກນີ້ຖັງລົມຈະໃສ່ເປັນຖັງອາລູ ຖັງອາລູ 0.42 ວາວເປັນວາວປັບນອກນະ ໂຕນີ້ນະ ວາວໃຫຍ່ ວາວປັບນອກ ວາວປັບນອກ ແລ້ວກະກ້ອງຊອງເປັນກ້ອງດິສຄັຟເວີຣີ ໂຕອັນນ່າ ລາວຫັ້ນຈະໃສ່ເປັນລາວ TK ຮົງກົງຄືກັນ ລາວຍາວ 50 ເຊັນ ລາວ 12 ກຽວ ລາວເບີ 2 ເດີ ລາວມີຮັບປະກັນໃຫ້ລູກຄ້າ 6 ເດືອນ ເປັນລາວເຫຼັກເດີ. ທາງທ້າຍນີ້ກໍສາມາດພັບໄດ້ດຶງໄດ້ ແລ້ວກໍມີແມັກໃສ່ລູກຄືກັນ. ໂຕນີ້ຈະເປັນ MC ຖັງອາລູ ວາວປັບນອກ ກ້ອງດິສຄັຟເວີຣີ ລາວ TK ຮົງກົງ. ໂຕນີ້ລາຄາຈະຖືກກວ່າໂຕ FC ເອົາໂຕອັນນ່າ ຕາຕິໂກກັບໂຕ K2 ຫຼາຍ. ແຕ່ວ່າເວົ້າເລື່ອງຄຸນນະພາບກໍບໍ່ໄດ້ຕ່າງຫຍັງນະ. ໂຕນີ້ນ້ຳໜັກປືນຈະຫຼາຍກວ່າໜ້ອຍໜຶ່ງ ແຕ່ວ່າໂອເຄສຸດ ມັນຈະແຮງ ໃສ່ວາວປັບນອກຈະແຮງ. ໂຕ K2 ນີ້ກໍສາມາດໃສ່ໄດ້ວາວປັບນອກນະ ແລ້ວກໍໂຕ MC ນີ້ຖ້າວ່າຊິປ່ຽນເປັນວາວ Z1000 ແລັບ 24 ແຫວນກໍໄດ້ຄືກັນ. ຖ້າລູກຄ້າສົນໃຈເຄື່ອງອາໄຫຼ່ປືນລົມເນາະ ຫຼືວ່າລູກປືນເນາະ ໂຕແຫວນຮັບຖັງບໍ ແຫວນຮັບຖັງກັບໂຕອັນນ່າ ແລັບ 24 ແຫວນ ກໍສາມາດຕິດຕໍ່ພໍ່ຄ້າທາງວອດແອັບໄດ້ເດີ ຫຼືວ່າຈະເປັນສອບຖາມອີ່ຫຍັງ ຫຼືວ່າກ້ອງສູບລູກປືນອີ່ຫຍັງກໍຖາມໄດ້.